ບໍ່ຄິດເລີຍທຸກຄົນວ່າຕັດໝາກພ້າວຄົນດຽວບໍ່ໄດ້ອີກຕໍ່ໄປແລ້ວຫັ້ນນະ. ຄິດມາຕະຫຼອດເນາະວ່າຊິຕັດຄົນດຽວ ຕັດຄົນດຽວເລີຍ ຕ່ຳໆໜຶ່ງບໍ່ເປັນຫຍັງ ແຕ່ມາເຖິງປັດຈຸບັນນີ້ໄດ້ຕັດມາແລ້ວ ແມ່ບອກເລີຍວ່າບໍ່ໄດ້ທຸກຄົນ. ມື້ນີ້ສາວກິກຊິພາໄປຕັດໝາກພ້າວທຸກຄົນ. ໂຊນເທິງແມ່ນເປັນສວນໝາກຂາມເນາະ ລະໂຊນລຸ່ມນີ້ລະແມ່ນເປັນອັນສວນໝາກພ້າວ ໝາກເງາະເນາະ ປູກໝາກນາວ ປູກຂ່າ ປູກແບບເປັນສວນປະສົມປະສານກໍວ່າໄດ້ແຫຼະ ແຕ່ຫຼັກໆກະຊິມີໝາກພ້າວ ໝາກເງາະເນາະ. ໝາກພ້າວຕັດຂາຍແລ້ວ ໝາກເງາະກໍຍັງເນາະ. ມື້ນີ້ຊິພາໄປຕັດໝາກພ້າວເດີທຸກຄົນເດີ. ເມື່ອກີ້ນີ້ເຫັນຫັ້ນເປັນຕົ້ນກ້ວຍ ອັນເກືອເປັດເຮົາເດີທຸກຄົນ ເຮົາຂາດບໍ່ໄດ້ເນາະ. ກົກກ້ວຍນີ້ຈະຂາດບໍ່ໄດ້ເລີຍ ເພາະວ່າຊ່ວຍລົດຕົ້ນທຶນໄດ້ດີທຸກຄົນເນາະ. ບໍ່ເຊື່ອເອົາໄປລອງເດີທຸກຄົນເດີ ແຕ່ວ່າຂໍຄົນທີ່ແບບໝັ່ນໆແດ່ເນາະ ເອົາໄປບົດ ເອົາໄປສັບ ເອົາໄປຊອຍອີ່ຫຍັງຫັ້ນນະເນາະ. ແລ້ວກໍຂ່າກໍຈະໄດ້ດຶງຂາຍປົກກະຕິທຸກຄົນ ມີຂາຍປົກກະຕິເລີຍເນາະ. ປີນີ້ແຮງພິເສດ ມາເບິ່ງເພິ່ນນຳກັນວ່າຊິໄດ້ຫຼາຍກ່ອນເກົ່າບໍ່ຫັ້ນນະເນາະ ຂ່າຫັ້ນນະເນາະ. ສາວກິກນີ້ກໍຕິດແວ່ນຕາ ຕິດກຸບແບບນີ້ເນາະ ເພາະຮູ້ສຶກວ່າໃສ່ກຸບແລ້ວມັນຈະໂອເຄເນາະ. ອັນແດດສ່ອງຄ່ຳທຸກຄົນ ຕາເວັນຕອກຕາເນາະ ຕ້ອງໄດ້ໃສ່ແວ່ນຕາ. ປົກກະຕິສາວກິກກໍມັກໃສ່ແວ່ນຕາຢູ່ແລ້ວແມ່ນບໍ່ທຸກຄົນ ໃຜທີ່ເຫັນ ຕິດຕາມສາວກິກມາໂດຍຕະຫຼອດຫັ້ນນະ. ມື້ນີ້ກໍຊິມາຂໍບູລີສຽງຕົວເອງໜ້ອຍໜຶ່ງ ເປັນຄົນທີ່ເວົ້າແບບສຽງບໍ່ຫວານ ສຽງບໍ່ຄ່ອຍມ່ວນທຸກຄົນ ບໍ່ມ່ວນເລີຍເນາະ. ແຕ່ແບບເຮັດຈັ່ງໃດໄດ້ເນາະ ເອກະລັກຂອງເຮົາເປັນແບບນີ້ຫັ້ນນະ ສຽງເຮົາເປັນແບບນີ້ ເຮົາກໍພະຍາຍາມແລ້ວ ເຮົາກໍຂໍເວົ້າແບບທຳມະຊາດ ທຳມະຊາດແບບນີ້ເອົາຊະເນາະທຸກຄົນເນາະ. ໝາກພ້າວນີ້ນະ ເຮົາຈົກຄອງ ແລ້ວກໍນ້ຳຄອງ ຊ່ວງແລ້ງມັນຈະແຫ້ງທຸກຄົນ. ປີນີ້ເຮົາກໍເລີຍວ່າອັນໃດ ຕໍ່ນ້ຳໃຫ້ເພິ່ນຊະເນາະ ຕໍ່ນ້ຳ. ເຄີຍຕໍ່ມາແລ້ວເທື່ອໜຶ່ງແລ້ວມັນບໍ່ຄັກເນາະ ແລ້ວຊື້ອຸປະກອນຫຍັງມາເຮັດໃໝ່ໝົດ. ເຫັນບໍ່ ໂຕນີ້ສາວກິກຊິຕັດເອງ ແຕ່ແມ່ບອກວ່າ ໂອ້ຍ ຊິຕັດຮ້ອນ ມັນຊິຈັ່ງໃດ ມັນຊິຕົກມາລູດ ແລ້ວໝາກພ້າວຈະແຕກອອກຈາກກັນ ເພາະເພິ່ນສັ່ງ ເພິ່ນບໍ່ໃຫ້ມັນແຕກອອກຈາກກັນເນາະ. ປະມານນີ້ເລີຍທຸກຄົນ ແຕ່ວ່າສາວກິກກໍບໍ່ຍອມ ສາວກິກວ່າຕ່ຳໆສ່ຳນີ້ໜ້າຈະຮັບມືໄຫວຢູ່ ເພາະວ່າໂຕນີ້ມັນກໍຈະບໍ່ຫຼາຍໜ່ວຍປານໃດຫັ້ນນະ. ໂຕນີ້ມັນຈະແສງຈະນ້ອຍໜ່ວຍກ່ອນໝູ່ ແລ້ວສາວກິກຂໍຕັດຊະໂຕນີ້ເນາະ ບວກກັບຕ່ຳແດ່ ຄືຊິແບບໄຫວຢູ່ດອກຊີ້ຫັ້ນນະເນາະ. ສາວກິກກໍລົງມືເລີຍທຸກຄົນ ລົງມືແບບ ແມ່ວ່າ ໂອ້ຍເນາະ ໃຫ້ແມ່ຖ່າຍວິດີໂອໃຫ້ໂຕນີ້ນະ. ໂຕນີ້ເປັນໝາກພ້າວນ້ຳຫອມທຸກຄົນ ໃຜຖາມກັບຕົ້ນເຕ້ຍແທ້ ຕົ້ນເຕ້ຍແທ້ ທີ່ຈິງຫັ້ນເພິ່ນເປັນແຕ່ຕ່ຳໆກວ່ານີ້ແລ້ວເດ້ເນາະ. ບາງເທື່ອກໍຖ່າຍຄລິບໄວ້ ບາງເທື່ອກໍບໍ່ໄດ້ຖ່າຍເນາະ ແຕ່ວ່າມື້ນີ້ຫັ້ນມາກັນຫຼາຍຄົນແດ່ຊີ້ນະ ແລ້ວກໍວ່າງໆ ບໍ່ຟ້າວປານໃດຫັ້ນນະ ກໍເລີຍວ່າຖ່າຍວິດີໂອໄວ້. ທີ່ຈິງເພິ່ນເປັນມາດົນແລ້ວຫັ້ນນະ ກິນແຊບໆທຸກຄົນ. ອັນໝາກພ້າວ ເຮົາປູກທັງໝາກພ້າວນ້ຳຫອມ ໝາກພ້າວກະທິ ແລ້ວກໍໝາກພ້າວທຳມະດາເນາະ ລົດຊາດຕ່າງກັນບໍ່? ຖ້າວ່າເນາະ ໝາກພ້າວນ້ຳຫອມມັນຈະມີກິ່ນຫອມເນາະ ມັນຈະເອກະລັກຂອງກິ່ນຫອມຢູ່ແລ້ວ ແຕ່ວ່າໝາກພ້າວທຳມະດານີ້ກະ ສຳລັບພັນຂອງສາວກິກເນາະ ໝາກພ້າວທຳມະດາຕົ້ນເຕ້ຍຫັ້ນນະ ມັນກໍເປັນໄວຄືກັນ ມັນກໍແຊບຄືກັນ ຖ້າວ່າໃນມັນພໍດີຫັ້ນນະ ເນື້ອສອງຊັ້ນຂຶ້ນຊີ້ນະ ມັນຊິຫວານນ້ຳມັນຫັ້ນນະ. ແລ້ວໝາກພ້າວນ້ຳຫອມນີ້ຄືວ່າຫອມຫຼາຍ ແຕ່ໝາກພ້າວທຳມະດາຫັ້ນ ສຳລັບຂອງສາວກິກເນາະ ມັນຊິມີກິ່ນຫອມຢູ່ ແຕ່ບໍ່ຫອມຫຼາຍ. ກໍຈັກຊິເອີ້ນວ່າໝາກພ້າວນ້ຳຫອມຫຼືບໍ່ ມັນບໍ່ແມ່ນໝາກພ້າວນ້ຳຫອມຫວາ ສາວກິກວ່ານະ ມັນໜ່ວຍໃຫຍ່ເດ້ທຸກຄົນ ແຕ່ມັນມີກິ່ນຫອມນ້ອຍໆ ວ່າຊະ. ນ້ຳບອກເລີຍວ່າແຊບຄືກັນ ນ້ຳຫອມກໍແຊບ ອັນໝາກພ້າວທຳມະດາກໍແຊບ ຖ້າເນື້ອເພິ່ນພໍດີກິນຫັ້ນນະທຸກຄົນເນາະ. ສາວກິກຈະບອກແບບນີ້ເລີຍຊະເນາະ ສຳລັບຄົນທີ່ຂ້ອງຄາໃຈ ແລະ ສຳລັບໃຜທີ່ຄອມເມັນວ່າ ສາວກິກ ໝາກພ້າວນ້ຳຫອມຫວາ ຄືວ່າອັນຕົ້ນເຕ້ຍແທ້ ເປັນຕານ້ອຍແທ້ ແມ່ນແລ້ວ ໂຕນີ້ນີ້ແມ່ນໝາກພ້າວນ້ຳຫອມເນາະ ແລ້ວກໍໝາກພ້າວທຳມະດາກະພັນເຕ້ຍເນາະ ແຕ່ວ່າຢາກເອົາສູງກວ່າໝາກພ້າວນ້ຳຫອມໜ້ອຍໜຶ່ງ. ແຕ່ວ່າໝາກພ້າວທຳມະດານີ້ຈະໄດ້ປຽບຢູ່ທີ່ເພິ່ນໜ່ວຍໃຫຍ່ເນາະທຸກຄົນເນາະ ເພິ່ນໜ່ວຍໃຫຍ່. ຕັດໂຕຕ່ຳແລ້ວໂຕສູງນີ້ ໃຫ້ພໍ່ມາຕັດໂຕນີ້ນະ ມັນຈະຫຼາຍໜ່ວຍກວ່າ ເຫັນບໍ່ ເພິ່ນເຮັດຫຼູດມື ມັນຫຼາຍໜ່ວຍ ມັນໜັກທຸກຄົນເນາະ. ກໍເລີຍວ່າ ເອົາໄປຫາມຊ່ອຍກັນຊະ ຜູ້ໜຶ່ງອັນຊູໄວ້ເນາະ ຜູ້ໜຶ່ງໂຈມໄວ້ ຜູ້ໜຶ່ງຟັນຊະ ອຸ້ມໄວ້ວ່າຊັ້ນຊະ ເພາະວ່າເພິ່ນຊິໄປເຮັດຂຶ້ນເຮືອນໃໝ່ ເພິ່ນຊິໄປໂຊຫຍັງຫັ້ນແຫຼະເນາະ ບໍ່ໃຫ້ມັນຫຼຸດ ບໍ່ໃຫ້ມັນຫຼຸດເກົ້າໜ່ວຍ ເພິ່ນວ່ານະ. ທີ່ຈິງມັນກໍກາຍ ແຕ່ບໍ່ຢາກໃຫ້ມັນຕົກລົງພື້ນເນາະ ຖ້າຕົກລົງພື້ນມັນໜ້າຈະແຕກອອກຈາກກັນຫັ້ນນະ ມັນໜ້າຈະບໍ່ຄົບຮອດເກົ້າ ປະມານນີ້ວ່າຊັ້ນຊະ. ໂອ້ ທຸກຄົນ ເຫັນໝາກພ້າວແບບນີ້ລະຊື່ນໃຈເນາະ ໄດ້ເກັບຜົນຜະລິດແລ້ວຊີ້ນະ. ກໍຈະມີຕົ້ນຈັບໝາກແລ້ວ ຕົ້ນບໍ່ຈັບໝາກທຸກຄົນເນາະ ດ້ວຍນ້ຳນີ້ແຫຼະ ເວົ້າເລີຍຊະ. ນ້ຳເຮົາຢາກຂາດໆເຂີນໆເນາະ ຊ່ວງນີ້ກໍຕົກໜ້າແລ້ງມາແລ້ວ ນ້ຳກໍເລີ່ມຫຼຸດລົງເນາະ ຈາກທີ່ເຕັມຄອງເລີຍ ຊິກໍຫຼຸດລົງ ຫຼຸດລົງ ຈຳເປັນຕ້ອງໄດ້ຕໍ່ນ້ຳໃຫ້ເພິ່ນ ຄັນບໍ່ຕໍ່ກໍ ໂອ້ຍ ຕົ້ນຊາດຢາກເປັນຫາຍ ໝາກພ້າວກໍໄດ້ເນາະ ເຄື່ອງປູກອີ່ຫຍັງຊີ້ນະ ຕ້ອງໄດ້ສູ້ກັບໄພແລ້ງແຫຼະທຸກຄົນ. ເຮັດສວນນີ້ກໍແບບ ມັນກໍ ຄັນຊິວ່າຊິວກໍຊິວເດ້ທຸກຄົນ ຄັນວ່າບໍ່ຊິວກໍບໍ່ຊິວ. ກໍເຮັດຊ່ອຍສາວກິກ ເຮັດຊ່ອຍແບບເປັນຄອບຄົວຫັ້ນນະ ພໍ່ແມ່ລູກອີ່ຫຍັງຊີ້ນະ ກໍເຮັດຊ່ອຍກັນເນາະ ເຮັດຊ່ອຍກັນ ກໍຈະໄດ້ໝາກພ້າວສາມສີ່ແສງປະມານນີ້. ແຕ່ວຽກໜັກວຽກໜາຫຼາຍເຮົາກໍບໍ່ຄ່ອຍໄດ້ເຮັດ ຖ້າເຮົາເຮັດບໍ່ລອດເຮົາກໍຈະບໍ່ໄດ້ເຮັດວ່າຊັ້ນຊະ. ວຽກຍິກຍ່ອຍໄປ ຕາກແດດໜ້າດຳໄປຊັ້ນແຫຼະທຸກຄົນເນາະ. ກໍຈະໄດ້ຂົນເຄື່ອງຂຶ້ນລົດ ຈະມີກ້ວຍ ມີໜໍ່ກ້ວຍ ບໍ່ແມ່ນໜໍ່ກ້ວຍ ກົກກ້ວຍທີ່ໄປຊອຍໃຫ້ເປັດໃຫ້ໄກ່ຫັ້ນນະທຸກຄົນເນາະ. ແລ້ວແມ່ກໍຈະມານັບ ເປັນການນັບໝາກພ້າວມືໃໝ່ທຸກຄົນ ແບບບໍ່ເປະເນາະ ແບບຈັ່ງໃດ ບໍ່ໄດ້ນັບເທື່ອດຽວແລ້ວແລ້ວເດ້ ສຳລັບການນັບໝາກພ້າວ ເພາະວ່າເຮົາກໍບໍ່ໄດ້ຂາຍແບບຫຼາຍໆຊີ້ຫັ້ນນະເນາະ. ຕໍ່ໄປກໍຄືຊິໄດ້ນັບດຸຢູ່ດອກ ກໍຊິລຶ້ງຢູ່ດອກເນາະ ວ່ານັບໝາກພ້າວ ການນັບໝາກພ້າວນີ້ ມັນຊິນັບແບບໃດຫັ້ນນະ ອີ່ຫຼີເດ້ທຸກຄົນ. ສາວກິກນີ້ຍອມຮັບເລີຍ ແບບໄດ້ນັບລືມຄືນຕະຫຼອດເນາະ ການນັບໝາກພ້າວນີ້. ໃຜມີເທັກນິກດີໆນະ ມາບອກກັນແດ່ເດີ ວ່ານັບໝາກພ້າວໃຫ້ເປະໃຫ້ປັງນີ້ເນາະ ນັບເທື່ອດຽວຈົບນີ້ນະ ຕ້ອງນັບແນວໃດເນາະ. ຢ່າລືມຄອມເມັນບອກສາວກິກແດ່ເດີເນາະ. ສຳລັບປີນີ້ນີ້ໄດ້ກິນໜໍ່ໄມ້ຍາມແລງບໍ່? ເຈົ້າຂອງສວນນີ້ຈະໄດ້ກິນຢູ່ເນາະ ແຕ່ວ່າຜູ້ຊື້ນີ້ໜ້າຈະບໍ່ໄດ້ຂາຍ ເພາະວ່າປີນີ້ຄືຊິອອກໜ້ອຍເນາະ ພວກເຮົາຕົບແຕ່ງຫຼາຍ ຟັນຫຼາຍ ໃຊ້ໄມ້ຫຼາຍ.